ສຸດຮືຮາ, ຊາວບ້ານເວີນຂາວຂຸດພົບພະພຸດທະຮູບບູຮານ 105 ອົງຝັງຢູ່ໃຕ້ດິນ. ທີ່ເມືອງໂຂງ ແຂວງຈຳປາສັກ ເກີດເຫດການທີ່ສ້າງຄວາມຮືຮາ ແລະ ຄວາມຕື່ນເຕັ້ນໃນຊຸມຊົນ ເມື່ອຊາວບ້ານເວີນຂາວ ເມືອງໂຂງ ແຂວງຈຳປາສັກ ໄດ້ຂຸດພົບພະພຸດທະຮູບບູຮານຈຳນວນຮວມ 105 ອົງ ຝັງຢູ່ໃຕ້ດິນຂ້າງເຮືອນຂອງປະຊາຊົນ. ຕາມຂໍ້ມູນລາຍງານ, ເຫດການດັ່ງກ່າວເກີດຂຶ້ນໃນວັນທີ 11 ມັງກອນ 2026 ຜ່ານມາ, ໃນຂະນະທີ່ຊາວບ້ານກຳລັງຂຸດດິນເພື່ອໃຊ້ປະໂຫຍດ, ກໍໄດ້ພົບວັດຖຸຄ້າຍຄືພະພຸດທະຮູບ ແລະ ເມື່ອຂຸດລົງໄປຕື່ມ ກໍພົບພະພຸດທະຮູບບູຮານອີກຈຳນວນຫຼາຍ. ພະພຸດທະຮູບທີ່ພົບມີຮູບຊົງງົດງາມ ແລະ ຫຼາກຫຼາຍທາງດ້ານສິລະປະບູຮານ, ຊຶ່ງຄາດວ່າອາດຈະມີອາຍຸການສ້າງມາແຕ່ອະດີດອັນຍາວນານ ແລະ ມີຄຸນຄ່າທາງປະຫວັດສາດຢ່າງສູງ. ໃນປັດຈຸບັນ, ຊາວບ້ານພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ຮ່ວມກັນເກັບຮັກສາພະພຸດທະຮູບເຫຼົ່ານີ້ໄວ້ໃນບ່ອນທີ່ເໝາະສົມ ເພື່ອລໍຖ້າໃຫ້ຜູ້ຊ່ຽວຊານດ້ານບູຮານຄະດີເຂົ້າມາກວດສອບ ແລະ ສຶກສາປະຫວັດຄວາມເປັນມາຢ່າງລະອຽດຕໍ່ໄປ. ເຫດການນີ້ຖືເປັນການຄົ້ນພົບທາງປະຫວັດສາດທີ່ສຳຄັນອີກຄັ້ງໜຶ່ງຂອງເມືອງໂຂງ ແລະ ແຂວງຈຳປາສັກ, ພ້ອມທັງສ້າງຄວາມເຊື່ອຖືວ່າເປັນສິລິມຸງຄຸນອັນດີຮັບຕົ້ນປີໃໝ່. ຂໍຂອບໃຈຂໍ້ມູນຂ່າວຈາກບ່າວຊາຍເມືອງໂຂງ.